ປູກຝັງເດັກແຕ່ມື້ນີ້ ເພື່ອສ້າງອະນາຄົດທີ່ດີໃຫ້ແກ່ພວກເຂົາ. ເຈົ້າທ່ານຜູ້ຊົມທີ່ຮັກແພງ, ສຳລັບລາຍການໂທລະພາບເພື່ອນຊາວໜຸ່ມໃນອາທິດນີ້, ທີມງານຕາກ້ອງນ້ອຍຊາວໜຸ່ມພວກເຮົາ ກໍຈະໄດ້ນຳພາບບັນຍາກາດການຈັດກິດຈະກຳຂອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ, ຊຶ່ງປີນີ້ກົມເຍົາວະຊົນ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ຈັດກິດຈະກຳດັ່ງກ່າວຂຶ້ນໃນວັນທີ 30 ພຶດສະພາ 2024 ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ທ່ານຜູ້ຊົມ, ຊຶ່ງປີນີ້ທາງກົມເພິ່ນກໍໄດ້ເຮັດຫຼາຍກິດຈະກຳດ້ວຍກັນ ແລະ ກໍໄດ້ເຮັດຄົນລະມື້, ໂດຍໃນນັ້ນກໍມີການຈັດກິດຈະກຳການແຂ່ງຂັນໃນຫົວຂໍ້ສອງວາລະແຫ່ງຊາດ, ການຈັດກິດຈະກຳແຕ້ມຮູບ, ແຕ່ການແຕ້ມຮູບນັ້ນໃນປີນີ້ກໍແມ່ນອີງໃສ່ຍຸກສະໄໝທີ່ມີການພັດທະນາທາງດ້ານໄອທີ ໂດຍກ້າວກະໂດດ, ນັ້ນກໍແມ່ນການແຕ້ມຮູບແບບດິຈິຕອນ ແລະ ກໍມີກິດຈະກຳເດີນແບບ, ມີອີກຫຼາກຫຼາຍກິດຈະກຳດ້ວຍກັນອີກ. ພາຍໃນງານກໍຍັງໄດ້ຮັບກຽດຈາກການເຂົ້າຮ່ວມຈາກທ່ານສາດສະດາຈານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ພ້ອມນັ້ນກໍຍັງມີບັນດາທ່ານຮອງເລຂາ, ບັນດາທ່ານຕາງໜ້າຈາກກະຊວງ, ອົງການ, ແຂກທີ່ຖືກເຊີນ, ທູດຕານຸທູດ ແລະ ບັນດາຫຼານນ້ອຍເຍົາວະຊົນຈາກຫຼາຍໆໂຮງຮຽນໃນນະຄອນຫຼວງວຽງຈັນເຂົ້າຮ່ວມ. ໃນງານທີ່ມີຄວາມໝາຍຄວາມສຳຄັນໃນມື້ນີ້ ນັ້ນກໍຄືພິທີສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ງານຄັ້ງນີ້ແມ່ນຈັດຂຶ້ນໃນຫົວຂໍ້ ສ້າງອະນາຄົດທີ່ມີຄວາມຍືນຍົງ ກໍຄືສ້າງຄວາມເຂັ້ມແຂງໃຫ້ແກ່ເດັກ. ອີກຢ່າງໜຶ່ງກໍແມ່ນເພື່ອເປັນການປູກຈິດສຳນຶກໃຫ້ກັບນ້ອງນ້ອຍເຍົາວະຊົນອະນຸຊົນ ໃຫ້ໄດ້ຮັບຮູ້ເຖິງຄວາມເອົາໃຈໃສ່ຂອງທາງພັກລັດ ເພື່ອແນໃສ່ສ້າງໂອກາດໃຫ້ບັນດາຫຼານນ້ອຍເຍົາວະຊົນອະນຸຊົນ ໄດ້ມີເວທີສະແດງຄວາມຮູ້ຄວາມສາມາດ, ພອນສະຫວັນ, ສ້າງຄວາມສາມັກຄີ ແລະ ແລກປ່ຽນບົດຮຽນຊຶ່ງກັນແລະກັນ, ຊຶ່ງມັນຈະສະແດງອອກໃນແບບແຜນຂອງເຍົາວະຊົນທັນວາ, ພ້ອມກັບການເປັນການອະນຸລັກຮັກສາວັດທະນະທຳປະເພນີອັນດີງາມຂອງຊາດລາວ. ກິດຈະກຳຂອງພວກເຮົາເຜົ່າຜູ້ນ້ອຍ ເກັບໃບຊາແສນອິນອ້ອຍມ່ວນຫົວໃຈ ເກັບໃບຊາສຳເລັດແລ້ວມາສະຫຼອງ ເປັນຮີດຄອງຟ້ອນລາຍງານຄາບເຜົ່າໄທ ມາສະຫຼອງຜົນຜະລິດທີ່ເຮົາໄດ້ ດື່ມນ້ຳຊາເປັນນ້ຳໃຈມິດໄມຕີ. ພາຍໃນງານຍັງໄດ້ຮັບກຽດຂຶ້ນກ່າວເປີດພິທີຈາກທ່ານ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງສູງ ທີ່ໄດ້ຕາງໜ້າຄະນະພັກ, ຄະນະນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ ຂຶ້ນກ່າວມີຄຳເຫັນຕໍ່ພິທີສະເຫຼີມສະຫຼອງວັນເດັກນ້ອຍສາກົນປີ 2024 ໃນຄັ້ງນີ້. ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ຮັກແພງ, ຈຸດປະສົງໃນການຈັດງານຄັ້ງນີ້ກໍແມ່ນເພື່ອຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ນະໂຍບາຍຂອງລັດ, ແຜນພັດທະນາຊາວໜຸ່ມເຍົາວະຊົນ 5 ປີ ຄັ້ງທີ 2 ແລະ ຍຸດທະສາດພັດທະນາຊາວໜຸ່ມເຍົາວະຊົນ 2021 ຫາ 2030 ໂດຍການສ້າງເງື່ອນໄຂສະພາບແວດລ້ອມທີ່ດີສຳລັບຊາວໜຸ່ມເຍົາວະຊົນ ແລະ ກໍເປັນການສະເຫຼີມສະຫຼອງວັນເດັກນ້ອຍສາກົນ ເພື່ອເປີດໂອກາດ ໃຫ້ນ້ອງນ້ອຍເຍົາວະຊົນອະນຸຊົນ ໄດ້ມີເວທີເຄື່ອນໄຫວ ແລະ ສ້າງບັນຍາກາດໃຫ້ມີຄວາມເບີກບານມ່ວນຊື່ນ, ທັງເປັນການປູກຈິດສຳນຶກຂອງບັນດານ້ອງນ້ອຍເຍົາວະຊົນອະນຸຊົນ ໃຫ້ຮູ້ເຖິງຄວາມໝາຍສຳຄັນຂອງວັນດັ່ງກ່າວ ແລະ ກໍເປັນການປູກຈິດສຳນຶກໃຫ້ເດັກໄດ້ຮຽນຮູ້ເຖິງມູນເຊື້ອປະຫວັດສາດຂອງຊາດ, ຂອງພັກ, ຜົນງານການເຄື່ອນໄຫວຂອງການນຳຮຸ່ນກ່ອນ, ສ້າງໃຫ້ເກີດມີຄວາມຮູ້ຄວາມສາມາດ, ມີຄຸນສົມບັດ, ຮັກການອອກແຮງງານ, ຮັກໃນການສຶກສາຄົ້ນຄວ້າຮ່ຳຮຽນ. ເພື່ອສຶກສາອົບຮົມຊາວໜຸ່ມເຍົາວະຊົນ ໄດ້ຮູ້ເຖິງເນື້ອໃນຄວາມໝາຍຄວາມສຳຄັນຂອງສອງວາລະແຫ່ງຊາດ ແລະ ເຮັດໃຫ້ເຍົາວະຊົນມີຈິດໃຈເຂັ້ມແຂງຜ່ານຜ່າອຸປະສັກຕ່າງໆນານາ, ມີນ້ຳໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ ແລະ ເປີດໂອກາດໃຫ້ຊາວໜຸ່ມເຍົາວະຊົນອະນຸຊົນ ໄດ້ມີການແລກປ່ຽນບົດຮຽນເຊິ່ງກັນແລະກັນ ທາງດ້ານການເວົ້າໃຫ້ມີເນື້ອໃນ, ມີຫຼັກການບ່ອນອີງ ແລະ ກິດຈະກຳຕ່າງໆ ເພື່ອພັດທະນາຕົນເອງ ໃຫ້ມີຄວາມຮູ້ຄວາມສາມາດ, ເປັນຜູ້ສືບທອດທີ່ມີຄຸນນະພາບຂອງພັກຂອງຊາດ. ແລະ ກໍເພື່ອເປັນການປູກຈິດສຳນຶກເຍົາວະຊົນອະນຸຊົນຮຸ່ນສືບທອດ ໄດ້ຮຽນຮູ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ໃນແຕ່ລະຍຸກແຕ່ລະສະໄໝ ໃຫ້ຄູ່ຄຽງຢູ່ກັບຄົນລາວຕະຫຼອດໄປ. ບັນດາທ່ານ, ບັນດາແຂກທີ່ມີກຽດທີ່ຮັກແພງທັງຫຼາຍ, ຕະຫຼອດໄລຍະທີ່ຜ່ານມາ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໃນຖານະເປັນແກນນຳຂອງການຈັດຕັ້ງ ແລະ ເປັນຕົວແທນຂອງຄົນລຸ້ນໜຸ່ມທີ່ໄດ້ກຳເນີດ ແລະ ເຕີບໃຫຍ່ໃຕ້ຮົ່ມທຸງຂອງພັກ ແລະ ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງມາຮອດປັດຈຸບັນກໍໄດ້ 69 ປີ, ເຊິ່ງບໍ່ວ່າຍາມໃດກໍໄດ້ຮັບໃຊ້ການສຶກສາອົບຮົມໃກ້ຊິດຕິດແທດຈາກການນຳແຕ່ລະຮຸ່ນ ກໍຄືການນຳພາກລັດມາໂດຍຕະຫຼອດ, ເປັນຕົ້ນ ກໍໄດ້ມີແນວທາງ, ມີນິຕິກຳເປັນບ່ອນອີງ ແລະ ສຸມໃສ່ວຽກງານຊາວໜຸ່ມເຍົາວະຊົນ ກໍຄືນະໂຍບາຍລວມເປັນຢ່າງດີ ເພື່ອເສີມຂະຫຍາຍບົດບາດຂອງການຈັດຕັ້ງໃຫ້ມີຄວາມເຂັ້ມແຂງ ແລະ ຈັດຕັ້ງປະຕິບັດພາລະບົດບາດຂອງຕົນ, ເຮັດໃຫ້ຊາວໜຸ່ມເຍົາວະຊົນໄດ້ມີໂອກາດປະກອບສ່ວນເຫື່ອແຮງຂອງຕົນ ທາງດ້ານຫົວຄິດປະດິດສ້າງ ແລະ ພອນສະຫວັນເຂົ້າໃນການປົກປັກຮັກສາ, ສ້າງສາພັດທະນາປະເທດຊາດ, ພ້ອມທັງປົກປັກຮັກສາສິດ ແລະ ຜົນປະໂຫຍດ ໃນງານກໍຄືພິທີສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ເຮັດໃຫ້ເຍົາວະຊົນ ແລະ ເດັກນ້ອຍລາວບັນດາເຜົ່າ ໄດ້ກາຍເປັນຄົນຜູ້ທີ່ມີຄຸນສົມບັດສິນທຳປະຕິວັດ ແລະ ມີຄວາມຮູ້ຄວາມສາມາດໄປພ້ອມໆກັບການຂະຫຍາຍຕົວຂອງຍຸກສະໄໝ ກໍຄືຍຸກອຸດສາຫະກຳທີ່ທັນສະໄໝໃນປັດຈຸບັນ. ຢ່າງໃດກໍຕາມ, ເມື່ອຕີລາຄາຢ່າງພາວະວິໄສ ແລະ ຕົວຈິງ, ຈຶ່ງເຫັນວ່າເດັກນ້ອຍລາວຍັງປະເຊີນກັບສິ່ງທ້າທາຍຫຼາຍຢ່າງ, ເປັນຕົ້ນແມ່ນບັນຫາຄວາມທຸກຍາກຂາດເຂີນ, ຂາດໂພຊະນາການ, ບັນຫາການຖືພາແຕ່ອາຍຸຍັງນ້ອຍ, ບັນຫາການແຕ່ງງານກ່ອນໄວອັນຄວນ, ບັນຫາປະລະການຮຽນ, ການນຳໃຊ້ສື່ສັງຄົມອອນລາຍ ແລະ ບັນຫາປາກົດການຫຍໍ້ທໍ້ອື່ນໆ. ເດັກນ້ອຍໃນມື້ນີ້ກໍຈະກາຍເປັນຜູ້ໃຫຍ່ໃນມື້ໜ້າ, ກໍຄືເປັນຜູ້ສືບທອດພາລະກິດປະຕິວັດ, ແມ່ນໜໍ່ແໜງຂອງການພັດທະນາ, ກຳລັງແຮງອັນໃຫຍ່ຫຼວງຂອງຊາດ, ຍ້ອນເຫັນໃນຄວາມສຳຄັນຂອງເດັກ. ສະນັ້ນ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຈຶ່ງໄດ້ມີການສະເຫຼີມສະຫຼອງວັນເດັກນ້ອຍສາກົນ ປຽບດັ່ງບຸນໃຫຍ່ຂອງເດັກນ້ອຍລາວບັນດາເຜົ່າໃນຂອບເຂດທົ່ວປະເທດ, ພ້ອມທັງຕິດພັນກັບການປູກຕົ້ນໄມ້ແຫ່ງຊາດໃນທຸກໆປີ. ແລະ ຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພິທີຄັ້ງນີ້ຈະເປັນການສ້າງຄວາມຮູ້ຄວາມເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງເດັກນ້ອຍ ແລະ ຫວັງຢ່າງຍິ່ງວ່າ ບັນດາທ່ານທີ່ເຂົ້າຮ່ວມງານໃນຄັ້ງນີ້ ຈະສືບຕໍ່ເພີ່ມທະວີຄວາມເອົາໃຈໃສ່ໃນການສ້າງເງື່ອນໄຂ ເພື່ອອຳນວຍຄວາມສະດວກເບິ່ງແຍງດູແລ ແລະ ພັດທະນາເດັກນ້ອຍໃນວັນນີ້. ໃຫ້ກາຍເປັນຜູ້ໃຫຍ່ທີ່ມີຄຸນນະພາບໃນອະນາຄົດ, ພ້ອມທັງໝັ້ນໃຈວ່າ ນ້ອງນ້ອຍເຍົາວະຊົນອະນຸຊົນ ກໍຄືຊາວໜຸ່ມພວກເຮົາ ຈະໄດ້ຕັ້ງໜ້າຮ່ຳຮຽນ ຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນລູກທີ່ດີ, ເປັນພົນລະເມືອງທີ່ດີ, ກາຍເປັນຜູ້ສືບທອດທີ່ດີ. ແລະ ຂໍສະແດງຄວາມຂອບອົກຂອບໃຈມາຍັງການນຳພາກລັດ, ບັນດາທ່ານແຂກພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການສະໜັບສະໜູນພິທີຂອງພວກເຮົາໃນຄັ້ງນີ້ ແລະ ພິເສດຂໍອວຍພອນໄຊອັນປະເສີດມາຍັງທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳວິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ສືບຕໍ່ນຳພາຊີ້ນຳພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນຮັກໃຫ້ຈະເລີນຮຸ່ງເຮືອງ. ອວຍພອນບັນດາທ່ານແຂກ, ບັນດາສະຫາຍຊາວໜຸ່ມ, ຫຼານນ້ອຍເຍົາວະຊົນອະນຸຊົນ ຈົ່ງມີສຸຂະພາບເຂັ້ມແຂງ ແລະ ສຳເລັດທຸກໜ້າທີ່ອັນມີກຽດທີ່ໄດ້ຮັບມອບໝາຍ. ໃນນາມຕາງໜ້າຄະນະເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຂ້າພະເຈົ້າຂໍກ່າວເປີດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ ຕິດພັນກັບວັນປູກຕົ້ນໄມ້ແຫ່ງຊາດ ປະຈຳປີ 2024 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ພ້ອມນີ້ກໍຍັງໄດ້ຮັບກຽດອັນສູງຈາກການຂຶ້ນມີຄຳເຫັນຈາກທ່ານສາດສະດາຈານ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຂ້າພະເຈົ້າຮູ້ສຶກດີໃຈຫຼາຍ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ແກ່ສູນກາງພັກ, ລັດຖະບານ, ສະພາແຫ່ງຊາດ ເຂົ້າຮ່ວມພິທີສະເຫຼີມສະຫຼອງວັນເດັກນ້ອຍສາກົນທີ 1 ມິຖຸນາ, ວັນປູກຕົ້ນໄມ້ແຫ່ງຊາດ ແລະ ຕິດພັນກັບວັນສິ່ງແວດລ້ອມໂລກ ວັນທີ 5 ມິຖຸນາຂອງທຸກໆປີ, ຮ່ວມກັບພີ່ນ້ອງຮ່ວມຊາດໃນທົ່ວໂລກໃນມື້ນີ້. ສາມວັນດັ່ງກ່າວນັ້ນ ລ້ວນແຕ່ແມ່ນວັນທີ່ມີຄວາມໝາຍສຳຄັນຍິ່ງ ທີ່ພົວພັນເຖິງການປູກຝັງເພື່ອອະນາຄົດຂອງປະເທດຊາດ ກໍຄືຂອງໂລກ. ໃນນາມຕາງໜ້າການນຳພັກລັດ ແລະ ໃນນາມທີ່ເປັນຕົວແທນແກ່ຜູ້ໃຫຍ່ທຸກຄົນ, ຂ້າພະເຈົ້າຂໍສົ່ງຄວາມປາດຖະໜາດີ, ຄວາມຮັກແພງອັນດູດດຶງມາຍັງລູກຫຼານເດັກນ້ອຍລາວບັນດາເຜົ່າທຸກທົ່ວໜ້າໃນທົ່ວປະເທດ ທີ່ເປັນອະນາຄົດຂອງປະເທດຊາດ ທີ່ພ້ອມໆກັນສະເຫຼີມສະຫຼອງວັນເດັກນ້ອຍສາກົນ, ທັງອວຍພອນໃຫ້ເດັກນ້ອຍທຸກໆຄົນ ຈົ່ງຈະເລີນເຕີບໂຕດ້ວຍຄຸນນະພາບທີ່ດີໃນທຸກໆດ້ານ, ກາຍເປັນຜູ້ໃຫຍ່ທີ່ດີຂອງປະເທດຊາດໃນອະນາຄົດ ແລະ ຂໍຊົມເຊີຍງານສະເຫຼີມສະຫຼອງວັນເດັກນ້ອຍສາກົນ, ວັນປູກຕົ້ນໄມ້ແຫ່ງຊາດໃນມື້ນີ້ຢ່າງສຸດອົກສຸດໃຈ. ຂໍຊົມເຊີຍ. ບັນດາທ່ານການນຳພັກລັດ, ແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ລູກຫຼານຍິງຊາຍທີ່ນັບຖື ແລະ ຮັກແພງ. ການຈັດຕັ້ງພິທີສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາໃນມື້ນີ້ ແມ່ນມີຄວາມໝາຍສຳຄັນຫຼາຍ, ຊຶ່ງຈັດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ປວງຊົນລາວທັງຊາດ ຮ່ວມສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ. ຕະຫຼອດໄລຍະຜ່ານມາ, ສູນກາງພັກຂອງພວກເຮົາໄດ້ເອົາໃຈໃສ່ຢ່າງຈົດຈ່ອ ແລະ ສະເໝີຕົ້ນສະເໝີປາຍຕໍ່ກັບວຽກງານສົ່ງເສີມປົກປ້ອງສິດທິເດັກ, ຕ້ານ ແລະ ສະກັດກັ້ນແກ້ໄຂການໃຊ້ຄວາມຮຸນແຮງຕໍ່ເດັກນ້ອຍ. ສປປ ລາວ ຂອງພວກເຮົາໄດ້ໃຫ້ສັດຕະຍາບັນ ແລະ ເຂົ້າຮ່ວມເປັນພາຄີຂອງສົນທິສັນຍາຫຼາຍໆສະບັບ. ພັກລັດ ແລະ ທົ່ວສັງຄົມໄດ້ໃຫ້ຄວາມສຳຄັນເອົາໃຈໃສ່ຕໍ່ເດັກທີ່ເປັນອະນາຄົດຂອງປະເທດຊາດ. ຫຼັງຈາກນັ້ນກໍມີການສະແດງການເດີນແບບທີ່ມາຈາກຊຸດກິລາ ແລະ ຊຸດຊົນເຜົ່າ, ພ້ອມກັບການສະແດງສິລະປະລວມກຸ່ມຈາກບັນດາໂຮງຮຽນອ້ອມຂ້າງດ້ວຍກັນ. ໝາຍເລກ 02 ນາງມິນຫວນ ສີສົມບານ ອາຍຸ 6 ປີ ຈາກໂຮງຮຽນ ໝາຍເລກ ຈາກໂຮງຮຽນອິນທາລາ. ທີໜຶ່ງ ນາງ ຈິນດາ ຢ່າງ ຈາກໂຮງຮຽນສາກົນ. ເຊິ່ງໄດ້ຮັບຕຳແໜ່ງຊະນະເລີດລຳດັບທີໜຶ່ງ Mini Miss Universe Beauty Power Lao Kids ປະຈຳປີ 2023 ຈາກກົມເຍົາວະຊົນ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ທີ່ຮ່ວມກິດຈະກຳກັບໂຄງການຂອງບໍລິສັດ Miss Beauty ແລະ ໄດ້ຖືກແຕ່ງຕັ້ງເປັນຕົວແທນຂອງເຍົາວະຊົນລາວ ເປັນທູດວັດທະນະທຳຂອງເດັກລາວ ເຂົ້າຮ່ວມການປະກວດຢູ່ປະເທດອິນໂດເນເຊຍ ແລະ ສາມາດຄວ້າໄດ້ຕຳແໜ່ງອັນດັບທີໜຶ່ງຂອງເຍົາວະຊົນລຸ້ນນ້ອຍ ຕຳແໜ່ງ Mini Miss Universe Kids of the World ປະຈຳປີ 2024. ການເຍົາວະຊົນຂອງເຮົາໃນມື້ນີ້ ພັດທະພອນ ດວງສະຫວັນ ພັດທະພອນ ດວງສະຫວັນ ອາຍຸ 8 ປີ ຜູ້ຊະນະເລີດອັນດັບທີໜຶ່ງຈາກໂຄງການປະກວດ ຈາກກົມເຍົາວະຊົນ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ເຊິ່ງໄດ້ຮັບຕຳແໜ່ງຊະນະເລີດອັນດັບທີໜຶ່ງ Mini Mister World Beauty Power Lao Kids ປະຈຳປີ 2023 ຈາກກົມເຍົາວະຊົນ ສູນກາງຊາວໜຸ່ມປະຊາຊົນ